ຫຍັງ ຮອດເດ້ລະບ່າວ. ຮະ? ຄິດຮອດລະບ່າວ. ອ້າວ ຈັ່ງວ່າແທ້ນີ້ ຄິດຮອດ. ໂດຍ. ເອົາເນາະ ພີ່ນ້ອງເອີຍ ໂກກນ້ຳມັນນີ້ບໍ່ຢູ່ເດີນີ້ເນາະ. ໂອ້ ນະ ຖ່າຍປັບລົງແມ່ນຝົນຕົກຮ່ຳເລີຍນະ ມື້ວານນີ້ບໍ່? ໂດຍ. ໂອ້ຍເນາະ ເບິ່ງແລ້ວນີ້ນ້ຳມັນທະລັກເຂົ້ານີ້ເນາະ ແຕ່ວ່າແນ່ນອນເດ້ນີ້ ເພາະວ່າເວລາປຸກເຮືອນປຸກຊານນີ້ຕ້ອງເຮັດຄອງ ຕ້ອງເຮັດຄອງຕົວນີ້ລົງໄປພຸ້ນ. ໂອ້ຍ ພີ່ນ້ອງເອີຍເນາະ ມາເລັວໄປເລັວ ຖືວ່າຫ່າງກັນສາມມື້ເນາະ ມື້ທີສີ່ກະເດີນທາງຂຶ້ນມາຮອດແລ້ວເນາະ ສຳລັບທາງບໍ່ຊຽງກັບພີ່ນ້ອງເນາະ. ເປັນຈັ່ງໃດເດ້ເນາະ ທາງນ້ອງໆເພິ່ນ ພີ່ນ້ອງເອີຍ ຫາຢູ່ຫາກິນຫຍັງອັນນີ້ເນາະ ຊ່ວງຄ່ອຍຄ່ຳລົງແລງໄດ້ພີ່ນ້ອງເນາະ ເດີນທາງມາຮອດກະ 4 ໂມງ ລະແວະເຂົ້າໄປຢ້ຽມຢາມທາງນ້ອງເອັດແດ່ມື້ນີ້ກະເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ນີ້ແຫຼະພີ່ນ້ອງເອີຍ ກະຊິພາພໍ່ແມ່ພີ່ນ້ອງໄປອັບເດດ ຫຼືວ່າຢ້ຽມຢາມເບິ່ງທີ່ດິນແປງໃໝ່ ຫຼັງຈາກປັບມື້ວານນີ້ເນາະ ທາງບໍ່ຊຽງກໍຍັງບໍ່ທັນໄດ້ເຫັນ ຫຼັງຈາກປັບເນາະ ເຫັນແຕ່ວ່າໃນຄລິບ ຍິນແຕ່ວ່າທີມງານວ່າຫຼັງຈາກປັບໄປແລ້ວນີ້ກວ້າງໃຫຍ່ ງາມປານສະໜາມຟຸດບອນວ່າຊັ້ນເນາະ. ແມ່ນແທ້ບໍ່ພີ່ນ້ອງເອີຍເນາະ. ເອົາ ແລ້ວກໍເຮົາມີເລື່ອງລາວທີ່ຈະພູດຄຸຍແຈ້ງນຳກັນ ສຳລັບທາງເຄສຂອງທາງນ້ອງມາຍ ແລ້ວກໍນ້ອງທາຍນີ້ແຫຼະພີ່ນ້ອງເນາະ. ມີແຕ່ວ່າເຮົາຊິຍ່າງໄປພຸ້ນແຫຼະພີ່ນ້ອງເອີຍເນາະ ໄປເບິ່ງທີ່ດິນແປງໃໝ່ນຳກັນເນາະ ຢູ່ຕິດຂ້າງບ້ານເຮືອນຊານຂອງທາງນ້ອງນ້ຳ. ແຕ່ວ່າເບິ່ງທາງນ້ອງເພິ່ນກ່ອນ ເຮັດຫຍັງເດ້ອັນນີ້ເນາະ ເຮັດຢູ່ເຮັດກິນຫຍັງອັນນີ້. ມັນກໍຄ່ຳມືດແດ່ເດ້ພີ່ນ້ອງເອີຍເນາະ. ໃສເດ້ເນາະ ພໍ້ກັນອີກແລ້ວເນາະ ຫ່າງກັນສາມມື້ເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ມືດແທ້ນີ້ເນາະ. ໂດຍ. ມົວໆນີ້ໄດ້ເດີພີ່ນ້ອງເອີຍ. ມັນກໍຄ່ຳມືດແທ້ເນາະ. ຫາຫຍັງກິນ ອັນໃດຫຍັງກິນເນາະ? ບໍ່ມີອາຫານກິນ. ໄປຫາຫຍັງ? ນ້ອງທາຍໄປຫາໜໍ່ໄມ້. ໃຜໄປຫາ? ນ້ອງທາຍ. ນ້ອງທາຍ. ເຮົາໄປເສຍຫຍ້າ. ໂອ້ ເຈົ້າໄປເສຍຫຍ້າ. ໂອ້ ດຽວເອົາບໍ່ຊຽງອັນນີ້ໄມ້ກ່ອນ. ນ້ອງທາຍ ກຳລັງຊິຕົ້ມໜໍ່ໄມ້. ອໍ ກຳລັງຊິຕົ້ມໜໍ່ໄມ້ເນາະ. ໂດຍ. ໂອ້ ໂອເຄເນາະ. ເອົາລົງມາພີ້ກ່ອນກໍໄດ້ ໄປ. ດຽວໄປເບິ່ງທີ່ດິນ ເພິ່ນປັບແລ້ວລະບໍ່? ໂດຍ. ເປັນຈັ່ງໃດຫຼັງຈາກປັບແລ້ວ? ມັນງາມ. ງາມບໍ່? ໂດຍ. ກວ້າງຢູ່ບໍ່ເນາະ? ໂດຍ. ອໍ ເນາະ. ຂອບໃຈທາງທີມງານ ໂດຍ ທີ່ມາຊ່ອຍ ເນາະ ຂອງທາງຜູ້ໃຫຍ່ໃຈດີ. ເອົາ ບໍ່ເລີຍ ຢາກເຫັນເດ້ນີ້ເນາະ. ໂດຍ. ຍ່າງໄປເບິ່ງບໍ່ເຮົາ? ໂດຍ. ເນາະ. ອັນໃຊ່ພໍ່ເຈົ້າໄປໃສຊະ? ບໍ່ຮູ້ຄືປານ ບໍ່ຮູ້ເດ້. ເພິ່ນເຂົ້າໄປໃນບ້ານບໍ່? ບໍ່ຮູ້. ເອົາ ບໍ່ເປັນຫຍັງເນາະ ເຮົາຍ່າງໄປເບິ່ງນຳກັນນີ້ກໍໄດ້ເນາະ. ໂດຍ. ບໍ່ໄດ້ໄກປານໃດດອກ ປະມານ 2 ກິໂລພີ່ນ້ອງເອີຍ ໄປກັບແມ່ນ 4 ກິໂລເນາະ. ໂດຍ. ໄປເນາະ. ດຽວອັນນີ້ໃຫ້ທາງແມ່ເຈົ້າອັນນີ້ກິນກ່ອນກໍໄດ້ເນາະ. ໄປທາງໃດເຮົາ? ໄປທາງນີ້. ໄປເນາະ ໄປທາງເກົ່ານີ້ແຫຼະເນາະ. ດຶງລັດໃຈເພິ່ນ ດຶງລັດ. ຄິດຮອດເດ້ລະບ່າວ. ຮະ? ຄິດຮອດລະບ່າວ. ອ້າວ ຈັ່ງວ່າແທ້ນີ້ ຄິດຮອດ. ໂດຍ. ເອົາເນາະພີ່ນ້ອງເອີຍ. ເອົາ ອັນນັ້ນເນາະ. ຊິຄືຊັ້ນ. ດຽວເຮົາໄປເບິ່ງທີ່ດິນນຳກັນກ່ອນ ແລ້ວຈັ່ງຍ່າງກັບມາອີກ. ໄດ້ຢູ່ດອກພີ່ນ້ອງເອີຍ ຕາເວັນຍັງບໍ່ທັນໄດ້ຕົກດິນ. ໂດຍ. ແຕ່ມື້ວານນີ້ຝົນຕົກ. ປະມານ 2 ຫຼັກ ໄປກັບນີ້ແມ່ນ 4 ກິໂລເນາະ. ປັບແລ້ວຮຽບຮ້ອຍເນາະ. ໂດຍ. ໂອ້ ສະຫຼັບກັນພີ່ນ້ອງເອີຍ ມື້ວານນີ້ທັງວ່າບຸນ ທັງບໍ່ຈັນກັບລົງ. ມື້ນີ້ບໍ່ແຊງຂຶ້ນມາ ເຫຼືອອີກມື້ສອງມື້ກໍແມ່ນວ່າເຂົາເຈົ້າຂຶ້ນມາອີກ. ໂດຍ ແລ້ວກະແມ່ນພຸ້ນລະບາດນີ້ ທີ່ເຮົາແຈ້ງນຳກັນຫັ້ນແຫຼະເນາະ ວັນທີ 25 ຫຼືວ່າ 26 ກໍແມ່ນວ່າເດີນທາງພີ່ນ້ອງເອີຍເນາະ. ໂດຍ ແຕ່ມື້ວານນີ້ພັກແຕ່ໜໍ່ໄມ້ໃຫ້ພວກແບບວ່າເຮົາ ເບົາຈັນ ເບົາຈັນໃຫ້ເຮົາເສື້ອສອງໂຕ ນ້ອງທາຍກໍສອງ. ໂອ້ ຂອບໃຈທາງເບົາຈັນ. ເສື້ອໃໝ່ບໍ່? ໂດຍ ເສື້ອລາວເອງບໍ່? ໂດຍ. ອໍ ເສື້ອຮູບລາວເອງຊັ້ນບໍ່? ໂດຍ. ອໍ ບໍ່ໄດ້ແມ່ນເສື້ອແບບອັນນີ້ເນາະ. ໂດຍ. ເອົາ ດີແລ້ວ ໃສ່ໃຫ້ເພິ່ນເຫັນແດ່ເດີລູກເດີ. ໂດຍ. ໂອ້ ອາຈານພີ່ນ້ອງເອີຍເນາະ ລາວກໍໃຫ້ບໍ່ຊຽງໂຕໜຶ່ງ ບໍ່ໄດ້ໃສ່ ບໍ່ໄດ້ໃສ່ມື້ນີ້. ຄັນຊື້ນີ້ກໍແພງເດ້ ເກືອບໂຕລະ 200,000 ພຸ້ນເນາະ. ໂດຍ. ແພງເຕີບຢູ່ເດ້. ໃຫ້ FC ຊື້ຊ່ອຍເດີ ເສື້ອບ່າວຈັນມັນງາມເດ້. ໂອ້ ໂຕເທົ່າໃດກໍລາວແຈ້ງບອກຢູ່ບໍ່? ແຈ້ງຢູ່ເທົ່າໃດເດ້? ປະມານເທົ່າໃດ? ບໍ່ຮູ້ແລ້ວ. ເອົາ ແຕ່ວ່າເນາະ ທາງນ້ອງມາຍ ຢາກໃຫ້ພີ່ນ້ອງ FC ຊັບພອດ ຊື້ເສື້ອຊ່ອຍທາງບ່າວຈັນ ພີ່ນ້ອງເນາະ ເສື້ອງາມໃສ່ດີເດ້ ມັນເປັນເສື້ອແບບວ່າບໍ່ເກັບເຫື່ອ ໃສ່ງ່າຍ ຊັກແລ້ວກໍແຫ້ງໄວ ໃສ່ແລ້ວມັນບໍ່ອຶດບໍ່ອັດ ພີ່ນ້ອງເອີຍ ເນາະ. ເອົາແຫຼະ ເຮົາດຽວໄປເບິ່ງທີ່ດິນນຳກັນເນາະ. ໂດຍ. ເສຍຢ່າງດຽວເນາະ ມື້ວານນີ້ບໍ່ໄດ້ເຫັນຕອນບຸກເບີກນຳກັນຊ້ຳເນາະ. ໂດຍ. ເອົາ ຍ່າງອີກຈັກໜ້ອຍພີ່ນ້ອງເອີຍ ຍ່າງໄປໝ່ອງເກົ່າເຮົານີ້ແຫຼະ ຍ່າງລັດຂ້າມໝູ່ບ້ານໄປນີ້ແຫຼະ. ອັນນີ້ເພິ່ນເປີດເພງຫຍັງລະ? ຜົມເປີດເພງພະເຢຊູ. ເອົ້າ ມື້ນີ້ອັນຮ້ອງເພງພະເຢຊູບໍ່? ໂດຍ. ເອົ້າ ວັນອາທິດບໍ່ແມ່ນບໍ່ລະ? ວັນອາທິດກໍຮ້ອງ ມື້ນີ້ກໍຮ້ອງ. ອໍ ສອງມື້ເນາະ. ສາມມື້. ສາມມື້. ໂດຍ ວັນເສົາ. ວັນເສົາກັບວັນ ວັນເສົາ ວັນອາທິດ ແລ້ວກໍວັນພະຫັດບໍ່? ໂດຍ. ໂອ້ ໂອ້ ລະວັງລີງໂດດໃສ່ເດີ. ລັດທົ່ງລັດທາມານີ້ແຫຼະພີ່ນ້ອງເອີຍ. ໜຶ້ງເຂົ້າແລ້ວບໍ່ຊຸມເຈົ້າ? ຍັງ. ຍັງຢູ່. ໂດຍ. ເອົາ ດຽວ ຄັນວ່າແມ່ເຈົ້າບໍ່ທັນກັບເມືອ ຈັ່ງພາກັນໜຶ້ງເຂົ້າກັນໜ້ອຍເນາະ. ໂດຍ. ເບິ່ງນຳກັນຈັກເລັກຈັກນ້ອຍພີ່ນ້ອງ. ເອົາເລີ່ມຕົ້ນຕັ້ງແຕ່ພີ້ກໍແລ້ວລະ. ນີ້ ແຕ່ພີ້ກ່ອນກໍໄດ້ ປະ ເລາະລົງໄປພຸ້ນເນາະ. ໂດຍ. ຄືໝານແທ້ ຫາກິນຊະເປັນຫຍັງນີ້ເນາະ. ໂດຍເອື້ອຍ ໂດຍ. ໃຊ່ລະ ນີ້ ເອີ ມັນຄືຫົກຄືເກົ່າຢູ່ນີ້. ເຮີ້ຍ ນີ້ ປັບໄປແບບໃດນີ້. ອັນນີ້ທາງບໍ່ນີ້? ໂດຍ ມີທາງໄປ. ໂດຍໆ ເອົາເບິ່ງກັນກ່ອນ. ອັນນີ້ທາງ ນີ້ເດີ ນີ້ນີ້ ອັນນີ້ທາງທ່ຽວເນາະ. ທາງທ່ຽວເຂົ້າມານີ້ນີ້. ໂອ້ ເຂົາເຈົ້າຕັດອອກເບິດເລີຍນີ້ເນາະ ຕຳ ເຂົາ ກົກນ້ຳນັ້ນນີ້ບໍ່ຢູ່ເລີຍນີ້ເນາະ. ໂອ້ ນະ ໂຕເນາະ. ໂດຍ. ມັນກະປະມານນີ້ແຫຼະເນາະ ຫຼັງຈາກເຮົາປັບໄປແລ້ວກະເນາະ. ໂດຍ. ເພາະວ່າດິນນີ້ມັນດິນຄ້ອຍເດ້ເນາະ. ໂດຍ ໂດຍ. ດິນຄ້ອຍແລ້ວບັດນີ້ ຖ້າເຮົາປັບມັນກໍຊິປະມານນີ້ແຫຼະເນາະ. ເພາະວ່າເຮົາເອົາດິນມາຖົມ ບັດບໍ່ຮູ້ວ່າຊິເອົາດິນຢູ່ໃສມາຖົມ ມັນກໍຕ້ອງໃຊ້ເວລານານ ຊ່ວງໜ້າຝົນນະ ຖ້າບໍ່ແມ່ນໜ້າແລ້ງພຸ້ນຈັ່ງຊິຖົມໄດ້. ໂດຍ. ມີແຕ່ປັບເອົາຢ່າງດຽວແຫຼະເນາະ. ໂດຍ ປັບຢ່າງດຽວກໍໄດ້. ໄດ້ຢູ່ນີ້ກະເນາະ. ໂດຍ ປັດຈ້າງໄປພຸ້ນກ່ອນກໍໄດ້ລະ. ແຕ່ວ່າໜຶ່ງມານີ້ມັນຊິແບບນີ້ພີ່ນ້ອງ. ມັນກວ້າງຢູ່. ກວ້າງເນາະ. ໂດຍ. ໂອ້ຍ ເຮືອນນີ້ສະບາຍເລີຍນີ້ ປຸກໃສ່ນີ້. ນີ້ແຫຼະ. ເອົາເກັບໄວ້ລະ ເອົາເກັບດຶງໄວ້ແຍງຊຸມເຈົ້າ ໄດ້ເອົາໄປແອ້ມປູກຜັກປູກຫຍ້າ. ອໍ ສຽງເພິ່ນໄຖລົງຄັກເລາະນີ້ເນາະ. ໂດຍ. ໄຖປັບລົງແມ່ນຝົນຕົກຮຳເລີຍນະ ມື້ວານນີ້ບໍ່? ໂດຍ. ໂອ້ຍເນາະ ເບິ່ງແລ້ວນີ້ນ້ຳມັນທະລັກເຂົ້ານີ້ເນາະ ແຕ່ວ່າແນ່ນອນເດ້ນີ້ ເພາະວ່າເວລາປຸກເຮືອນປຸກຊານນີ້ຕ້ອງເຮັດຄອງ ຕ້ອງເຮັດຄອງຕົວນີ້ລົງໄປພຸ້ນ ຕົວນີ້ນີ້ຕ້ອງເຮັດກັ້ນອີກນີ້ ເພາະວ່າເຮືອນນ້ອງນ້ຳນີ້ຊິສູງຄືເຮືອນຂອງຊຸມເຈົ້າອີກເນາະ ຖ້າວ່າປຸກເຮືອນຢູ່ນີ້ນະ. ໂດຍ. ນ້ຳມັນຊິໄຫຼທະລັກເຂົ້າມາໃນນີ້ນີ້ເຕັມເບິດເລີຍນີ້ ແຕ່ວ່າເຮົາເຮັດຄອງໝ່ອງແດນຫັ້ນເນາະ. ໂດຍ. ຝັງຫຼັກຮົ້ວໄວ້ບາດນີ້ເນາະ. ໃຜສະຝັງວ່າຫຼັກຮົ້ວໄວ້ນັ້ນລະ? ຊຸມເຈົ້າບໍ່ເຮັດ? ໃຊ່. ອັນຫຼັກຮົ້ວນະ? ໂດຍ. ເຮັດມື້ວານນີ້ບໍ່? ໂດຍ. ໄປ ຍ່າງໄປເບິ່ງພຸ້ນກ່ອນກໍໄດ້. ແມ່ເຮົາ ນ້ອງ ພໍ່ນີ້. ເຮັດຮົ້ວເນາະ ດີແລ້ວ. ໂດຍ. ເອົາ ທາງລຸ່ມພຸ້ນກໍເຮັດຮົ້ວອ້ອມເລີຍກໍໄດ້ ຄັນນັ້ນກໍອ້ອມໄປພຸ້ນແຫຼະ ຄັນວ່າເປັນໄປໄດ້ກໍ ມີຢູ່ບໍ່ຫຼັກຮົ້ວ? ຫຶ? ເປັນຫຍັງ? ຫຼັກອັນນີ້ມີອີກຢູ່ບໍ່ນະ? ບໍ່ມີ. ບໍ່ມີຊ້ຳ. ໂດຍ. ບໍ່ມີ ເຮັດແນວໃດຊະບາດນີ້ເນາະ? ບໍ່ມີກໍບໍ່ມີເນາະ. ໂດຍ. ປັບໄດ້ຊ່ຳນີ້ພີ່ນ້ອງເນາະ. ໄປນີ້ເສື້ອກໍບໍ່ໃສ່ອັນນີ້. ໂອ້ຍເນາະ. ຄັນວ່າປຸກເຮືອນກໍແມ່ນຊິໝ່ອງເຮົາຢືນຢູ່ນີ້ແຫຼະພີ່ນ້ອງເນາະ. ນີ້ແຫຼະນີ້ ໝ່ອງຢູ່ໂຊນນີ້ນີ້. ໂອ້ ຢູ່ນີ້ແຫຼະນີ້ ຢູ່ແຖວນີ້ ແລະ ລົງໄປພຸ້ນກໍແມ່ນວ່າເຮັດໝ່ອງນ້ຳໝ່ອງໃນໄຫຼລົງໄປພຸ້ນເລີຍ. ໜ້າທາງກໍແມ່ນໄປພຸ້ນແຫຼະເນາະ. ໂດຍ. ເນາະ ແປັບດຽວເນາະ. ມື້ນັ້ນຍັງວ່າທາງຫຍ້າທາງປັບອັນນີ້ຢູ່. ໂດຍ. ມາມື້ນີ້ວ່າປັບໜ້າດິນແລ້ວ ຮຽບຮ້ອຍແລ້ວ ໄວເກີນຄາດອີກແລ້ວອັນນີ້ເນາະ. ໂດຍ ງາມແລ້ວ ມັນປັບແບບນີ້. ໂອເຄແລ້ວອັນນີ້ກະເນາະ. ໂດຍ. ອັນທາງຄ່າປັບນີ້ເທົ່າໃດລູກ ຈຳໄດ້ຢູ່ບໍ່? 3 ລ້ານ. 3 ລ້ານເນາະ. ໂດຍ. 3 ລ້ານກີບພີ່ນ້ອງເນາະ ປັບນີ້ແຫຼະ ຖ້າເປັນເງິນໄທກໍປະມານ 5,000 ບາດເນາະ ນີ້ແຫຼະ. ກົກໄມ້ກົກຫຍັງເຮົາເອົາໄວ້ບາດນີ້ເນາະ ບໍ່ໄດ້ຕັດໄດ້ບາດນີ້ເນາະ. ໂດຍ. ເອົາໄວ້ເຮັດເປັນຮົ່ມເປັນຮອຍຊະບາດນີ້. ແຕ່ວ່າເຮືອນເຮົານີ້ຊິຕ່ຳພີ່ນ້ອງເອີຍເນາະ ດິນຕົວນີ້ນີ້. ເອົາເນາະ ດີໃຈນຳບາດນີ້ ສຳລັບທາງອັນເຮືອນຊານເດ້ບາດນີ້ເນາະ. ໂດຍ. ເຮືອນຊານນີ້ບໍ່ຊຽງບໍ່ຄອນເຟີມແລ້ວບາດນີ້ເດີ. ໂດຍ. ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ມັນກໍ ໂດຍ ຂຶ້ນຢູ່ກັບທາງຜູ້ໃຫຍ່ ທາງ FC ແລ້ວກໍທາງຊຸມເຈົ້ານຳເນາະ. ໂດຍ. ຄືຊຸມເຈົ້າເຮັດຈັ່ງໃດກໍເຮັດຈັ່ງຊັ້ນແຫຼະເນາະ. ໂດຍ. ໂດຍ. ມີດິນຕົວເອງຢູ່ກໍດີໃຈແລ້ວ. ໄດ້ດິນແລ້ວກໍດີໃຈແລ້ວ ຜູ້ໃຫຍ່ມາຊ່ອຍ. ທາງທີມງານ ທາງຜູ້ລະບ່າວຊິມາຊ່ອຍ ແລ້ວດີໃຈແລ້ວ. ແມ່ນ ເພາະວ່າດິນນີ້ເປັນຫຍັງຄືວ່າຢາກເອົາເປັນດິນ ຄືຜູ້ໃຫຍ່ເພິ່ນຢາກຊ່ອຍນີ້ ຄືຖ້າວ່າຊຸມເຈົ້າຢູ່ຫັ້ນເນາະ. ໂດຍ. ມື້ໃດມື້ໜຶ່ງລາວບໍ່ໃຫ້ຢູ່ ຊຸມເຈົ້າສາມາດປຸກກະຕູບຍ້າຍມາພີ້ໄດ້ເລີຍນີ້ ສະບາຍ. ໂດຍ. ໂດຍ. ແມ່ນບໍ່ລະ? ສົມມຸດຫັ້ນນະ ສົມມຸດວ່າເຈົ້າຂອງເພິ່ນວ່າ ຂ້ອຍຊິຂາຍເດີໝ່ອງນີ້ ບໍ່ໃຫ້ຊຸມເຈົ້າຢູ່ ເຮົາມາຢູ່ທີ່ດິນພີ້ເລີຍບາດນີ້. ໂດຍ. ເນາະ ຫຼືວ່າຖ້າຊຸມເຈົ້າຢາກມາຢູ່ພີ້ ພໍ່ແມ່ຢູ່ພຸ້ນກໍໄດ້ເນາະ. ໂດຍ. ແຍກກັນກໍໄດ້. ຮະ? ບໍ່ມີເຮືອນ. ບໍ່ມີເງິນເຮັດ. ໂດຍ. ມີເງິນເຮັດຢາກເຮັດ ໄມ້ອີກ. ໂດຍ ໂດຍ ເອົາ ຫັ້ນແຫຼະພີ່ນ້ອງເນາະ. ເອົາ ຖ້າອັນນີ້ບໍ່ຊຽງຊິຖາມ ຖ້າວ່າໄດ້ເຮືອນເປັນຂອງຕົວເອງນີ້ ຊຸມເຈົ້ານີ້ຢາກໄດ້ເຮືອນຊົງແບບນີ້ບໍ່ ຫຼືວ່າຢາກໄດ້ແບບຄືເຮືອນຊົງເຮືອນພໍ່ຕູ້ອາເດຍ? ຢາກໄດ້ແບບເຮືອນພໍ່ຕູ້ເຈັດປີ. ທາງນ້ອງມາຍເດ້ຊະ? ຢາກໄດ້ຄືເຮືອນພໍ່ຕູ້ເຈັດປີ ແບບນັ້ນກໍງາມ. ຊົງແບບນັ້ນນະງາມເນາະ. ໂດຍ. ແບບນີ້ເດ້ຊະ ເຮືອນຄືເຮືອນນ້ອງນ້ຳນີ້ເດ້? ນີ້ກໍງາມ. ນ້ອງນ້ຳກໍງາມ ແຕ່ຢາກໄດ້ເຮືອນຄືພໍ່ຕູ້ເຈັດປີ. ເອົ້າ ເປັນນີ້ໄດ້ຄືຢາກໄດ້ຊົງແບບນັ້ນລະ? ໂຕນີ້ກໍງາມ ໂຕນັ້ນກໍງາມໝົດ. ແຕ່ວ່າໃນໃຈນີ້ເອົາໂຕນັ້ນເນາະ. ໂດຍ. ໂດຍ. ໂດຍ ໂດຍ ອັນນີ້ສົມມຸດພີ່ນ້ອງເນາະ ແຕ່ວ່າກະຍັງເນາະ ເຮົາຍັງງົບຍັງບໍ່ທັນມີຕອນນີ້ນີ້ເນາະ. ໂດຍ. ນຳບໍ່ຊຽງນີ້ຍັງເຫຼືອຄືເກົ່າ ຍັງ 3,500,000 ກີບ. ໂດຍ. ເນາະ 500,000 ກີບ ກໍເບິ່ງກ່ອນບາດນີ້ ເພາະວ່າດິນທີ່ທາງນີ້ເຮົາປັບແລ້ວແຫຼະ ວ່າຊິສັ່ງເສົາບັດ ແຕ່ວ່າງົບມັນບໍ່ພໍ ສັ່ງເສົາມາໄວ້ນານບັດ ມັນຊິແຫ້ງ ມັນຊິແຫ້ວ ມັນຊິແຕກຊື່ໆແຫຼະບາດນີ້ເນາະ. ເອົາ ມີແຕ່ວ່າດຽວທາງນີ້ ດຽວເບິ່ງບໍ່ຊຽງຊິໄຕ່ຕອງເບິ່ງກ່ອນເດີຫຼ້າເດີ. ໂດຍ. ໄຕ່ຕອງເບິ່ງກ່ອນກັບພູດຄຸຍທີມງານວ່າຊິເອົາເສົາບໍ່ ຫຼືວ່າຊິເອົາຕີນຄຽງເນາະ. ໂດຍ. ມີຢູ່ສອງຢ່າງນີ້ແຫຼະ. ຕີນຄຽງນີ້ເອົາມາໄວ້ນີ້ມັນບໍ່ໄດ້ເສຍຫາຍເດ້ເນາະ. ໂດຍ. ເຮືອນພໍ່ຕູ້ນີ້ກໍງາມພີ່ນ້ອງ ເທົ່າໃດກໍ 6 ຄູນ 7 ບໍ່ ເຮືອນລາວ ໃຫຍ່ພໍດີງາມເຮືອນຊັ້ນ. ເຮືອນນ້ອງນ້ຳກໍງາມ ເຮືອນພໍ່ຕູ້ກໍງາມໝົດ. ແບບໃດກໍໄດ້ເຮັດ. ເຮືອນນ້ອງງາມ ນ້ອງງາມນີ້ຊິເປັນຊົງໂມເດີນ. ໂດຍ. ຊົງໂມເດີນເນາະ ຊົງຫຼັງຄາແບບຫຼັງດຽວເລີຍ ແຕ່ເຮືອນພໍ່ຕູ້ນີ້ຊິເປັນຫຼັງຈົວພີ່ນ້ອງ ເປັນຫຼັງຈົວ ແບບນັ້ນກໍງາມໄປອີກແນວໜຶ່ງເນາະ. ໂດຍ. ເອົາຫັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ. ຍັງບໍ່ທັນໄດ້ອາບນ້ຳອາບໃນບໍ່ຊຸມເຈົ້າກະ? ຍັງບໍ່ໄດ້ອາບນ້ຳ. ຂ້ອຍອາບແລ້ວ ເມື່ອແຕ່ຫາໜໍ່ໄມ້. ອັນເມື່ອແຕ່ຫາໜໍ່ໄມ້ແຫຼະ ນ້ອງທາຍນະອາບແລ້ວເນາະ. ໂດຍ. ເຮົາບໍ່ເຄີຍອາບນານສ່ຳນີ້ ນານ 7 ໂມງເຮົາອາບ. 7 ໂມງກາງຄືນນະ? ໂດຍ. ໂອ້ ຕອນເວັນນີ້ຍັງບໍ່ທັນໄດ້ອາບເນາະ. ໂດຍ. ໂອ້ ສະແດງວ່າອາບນ້ຳນີ້ມືດພຸ້ນນະນີ້ເນາະ. ໂດຍ. ໂອເຄ ໄປຍ່າງເລາະເບິ່ງພຸ້ນອີກກ່ອນ ໄປຍ່າງອ້ອມໆພຸ້ນກ່ອນບັດນີ້. ຢູ່ນີ້ ມີເຮືອນຕົວເອງຢູ່ກໍດີ ຢູ່ນີ້ປູກໝາກມ່ວງແດ່ ຫຼາຍຊະນິດ ປູກເຮັດສວນ. ແມ່ນ ມັນເປັນດິນຂອງເຮົາ ແລ້ວເຮົາຢາກປູກຫຍັງກໍປູກ. ໂດຍ. ງ່າຍເນາະ. ໂດຍ. ມັນສະດວກສະບາຍແລ້ວ. ມີດິນຕົວເອງປູກກໍສະບາຍ. ເອົາ ອັນນີ້ເນາະ ອັນນີ້ກໍເປັນໜອງນ້ຳ ທັງສະນ້ຳຂອງທາງນ້ອງງາມບໍ່? ນ້ອງນ້ຳເດ້ເນາະ. ໂດຍ. ນ້ອງນ້ຳນີ້ແຫຼະພີ່ນ້ອງ ແມ່ນແຫຼະ ວ່າສວນມັນນີ້ແມ່ນເບິດເລີຍ. ເຮົານີ້ ຊຸມເຈົ້ານີ້ ມີແຕ່ວ່າເຮົາຫາລະຮົ້ວມາເນາະ. ໂດຍ. ຫາລະຮົ້ວມາຜັງໄວ້ເນາະ ລອງຖາມເບິ່ງກັບທາງພໍ່ກັບແມ່ເບິ່ງ ຜັງໝາຍໄວ້ຫັ້ນແຫຼະເນາະ. ໂດຍ. ເປັນຮົ້ວໄວ້ ກັນໄວ້ຫັ້ນແຫຼະ ແລ້ວເຮົາຈັ່ງຫາ ມີຫຍັງກໍຫາມາປູກບາດນີ້. ໂດຍ. ຫາຂ່າກໍໄດ້ລູກເດີ ມີບໍ່? ເປັນຂ່າ ເປັນຂີງ ຫົວຈັງໄຄ ນີ້ມາປູກຮິມໜອງໄວ້ນີ້ ນີ້ມາທຳ ພາກັນມາຖາງນີ້ ທຳຄວາມສະອາດນີ້ ມາປູກໄວ້ຫຼາຍໆ ມັນຊິເປັນແບບກໍແບບຊັ້ນ ກໍໃຫຍ່ໆຄືນະ. ໂອ້ ໄດ້ຂາຍອີກ ສຳບາຍອີກ. ບໍ່ມີ. ບໍ່ມີບໍ່ໃນເຮືອນຊຸມເຈົ້າ? ບໍ່ມີ. ເບິ່ງກ່ອນ ຖ້າບໍ່ຊຽງມີ ດຽວຊິເອົາມາໃຫ້ເດີ. ໂດຍ. ພໍໄດ້ປູກ. ໄປ ເຮົາເລາະມາພີ້ກ່ອນບາດນີ້ເນາະ. ແຕ່ວ່າຫາກເນາະ. ໂດຍ. ເພິ່ນກໍ ຖ້າວ່າລາຍລະອຽດພໍນີ້ກໍຍັງບໍ່ໂອເຄປານໃດເດ້ ສຳລັບທາງໝູ່ຊຽງພີ່ນ້ອງເນາະ. ດິນມັນຄືເປັນໂຄລົງໂຄງເຄງ ແຖວເທິງເພິ່ນຍັງບໍ່ອັນນັ້ນປານໃດ. ເອົາ ແຕ່ນີ້ເສັ້ນທາງນ້ຳນີ້. ອັນນີ້ນ້ຳທະລັກນີ້ເນາະ. ໂດຍ. ປັບແລ້ວນ້ຳທະລັກລົງເລີຍ. ເພິ່ນມາປັບນີ້ນຳກັນຈັກຄັນມື້ວານນີ້ລູກ? ໜຶ່ງຄັນ. ຄັນດຽວເນາະ. ໂດຍ. ໂອ້ ໄວຢູ່ຊະນີ້ເນາະ. ເຮົາກໍປັບອັນນີ້ລະ ສະເພາະຊຸດໜ້າແດນນີ້ແຫຼະເນາະ. ໂດຍ. ເນາະ ໄປ ຍ່າງໄປພຸ້ນລະບາດນີ້ເນາະ. ແປັບດຽວພີ່ນ້ອງເອີຍ ຄ່ຳມືດລະ. ແມ່ນບໍ່ ຫຼັກແດນຢູ່ນີ້ບໍ່? ໂດຍ. ໃຊ່ ອັນຫຼັກໜຶ່ງມັນຢູ່ນີ້ໃສຊະລູກ? ບໍ່ໄດ້ໃສ່. ຖອນລະບໍ່? ອ້າວ ບາດນີ້ຢູ່ໃສ ບາດນີ້ຈຳໄດ້ບໍ່? ທາງນີ້. ຫຶ? ຈຳບໍ່ໄດ້. ແໝ ວ່າບໍ່ໄດ້ໝາຍບໍ່ ຊະ ບໍ່ຢູ່ໃສອັນບາດນີ້? ນີ້ທາງນີ້. ຫຶ? ທາງນີ້. ບໍ່ໝາຍໄວ້ຊ້ຳບາດນີ້ເນາະ. ຖືກົກນີ້. ກໍເປັນໄປໄດ້ນີ້ ຊື້ຫຼັກປູນມາຝັງໄວ້ເລີຍບາດນີ້. ໂດຍ. ຕັກປູນຊີເມັນມາຝັງໄວ້ ໜຶ່ງ ສອງ ສາມ ສີ່ແຈ ສີ່ເສົາ ຝັງໄວ້ ຈົບເລີຍບາດນີ້ ຝັງໄວ້ຄືເສົາເຮືອນແບບນັ້ນ ຕັ້ງແບບນີ້ ຈັ່ງມາດຕະຖານ ມັນຈັ່ງກົນບໍ່ໄດ້ຫັ້ນນະ ເນາະ. ໄປຊະເນາະ ໂອເຄເນາະ ເຮົາໄດ້ເຫັນນຳກັນແລ້ວພີ່ນ້ອງ ປັບໜ້າດິນກໍມີແຕ່ວ່າ ຕອນນີ້ເນາະ ເຮົາກໍເວົ້າເລື່ອງງົບເນາະ ແຕ່ວ່າຊິຊ່ອຍທາງນ້ອງເພິ່ນກໍແມ່ນເລື່ອງໄມ້ເລື່ອງຕອກ ງົບຂັ້ນຕອນຕໍ່ໄປທີ່ເຮົາຮູ້ຈັກກັນນີ້ແຫຼະພີ່ນ້ອງເນາະ. ໄປ ເຮົາຍ່າງເມືອບາດນີ້ເນາະ. ໂດຍ. ພຸ້ນລະ ຍ່າງເມືອພຸ້ນຄືເກົ່າບາດນີ້ເນາະ. ໂອ້ ເອົາ ດີເລາະພີ່ນ້ອງເນາະ ລົດລາງລົງມາຈອດພີ້ກໍໄດ້ ຂັບມານີ້. ໄປເມືອທາງເກົ່າພີ້ກໍໄດ້ລູກ. ເອໂຣ. ແນ່ເນາະ ນ້ອງນ້ຳບໍ່ໄດ້ຢູ່ບໍ່? ຢູ່ເຮືອນນ້ອງ. ອໍ ຢູ່ພຸ້ນບໍ່? ອໍ ໂອເຄ ໄປ ເຮົາເນາະ ບາດນີ້ ເລື່ອງປັບໜ້າດິນກໍຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເນາະ ໄດ້ຫຍັງກິນໄປເຕີ ໄດ້ຢູ່ໄດ້ກິນ. ຮະ ໄປຫາໝໍມາແລ້ວບໍ່? ຍັງ. ຍັງບໍ່ທັນໄດ້ໄປບໍ່? ໂດຍ. ໄປກວດເບິ່ງເດີ. ໂດຍ ໂດຍ. ໄປຜ່າຕັດໃຫ້ແລ້ວຊະເນາະ. ໂດຍ. ໄປກວດຜ່າຕັດໃຫ້ແລ້ວຊະ ໄປກວດເບິ່ງເນາະ. ໂອ້ ເອົາ ໂອເຄ ສະຫຼາ ສະບາຍດີທັງພີ່ນ້ອງກ່ອນເນາະ. ສະບາຍດີທັງ FC ທາງຜູ້ໃຫຍ່ໃຈດີ ທາງຜູ້ບ່າວຈັນ ທາງບ່າວຊຽງ ທາງບ່າວບຸນສາລະວັນ ທາງບ່າວບຸນເມືອງປ່າ ທາງບ່າວເພິ່ງ ຂອບໃຈອີ່ຫຼີເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບໃຈເດີ ທາງຜູ້ໃຫຍ່ໃຈດີ ທາງຜູ້ລະບ່າວ ທາງ FC ຂອບໃຈອີ່ຫຼີເດີ. ໂດຍ ໂອເຄ ໄປ ເຮົາເບິດ ເອົາ ບໍ່ເຊັນຂໍໄມ້ແດ່ ໄປຍ່າງເມືອເຮົາບັດນີ້ເນາະ. ໂດຍ. ຍ່າງເມືອນຳກັນພຸ້ນແຫຼະພີ່ນ້ອງເອີຍ. ເອົາເນາະ ກະໄດ້ມາເຫັນຕົວຈິງແລ້ວ ຫຼັງຈາກປັບໜ້າດິນແລ້ວກະໂອເຄຢູ່ເນາະພີ່ນ້ອງເນາະ. ແຕ່ວ່າດິນມັນຢາກຢູ່ຖ້ຳຢູ່ນີ້ແດ່ຈັກໜ້ອຍ ເວລາວ່າຝົນຕົກມາກະນ້ຳທະລັກເຂົ້າ ກະຄືວ່າຫັ້ນແຫຼະເນາະ ປຽກ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ກະມີທາງແກ້ທາງອອກຢູ່ດອກເນາະ. ແຕ່ວ່າ ເອົາ ໃນຕອນນີ້ກະເຮົາມີແຕ່ວ່າເລື່ອງເຮືອນເລື່ອງຊານບາດນີ້ພີ່ນ້ອງເນາະ ເປີດສົມທົບຊ່ອຍກັນ ເລື່ອງເປັນໄມ້ຕອກ ຫຼືວ່າເປັນເສົາທີ່ເຮົາຮູ້ຈັກກັນເນາະ ເລື່ອງລາວໃນການສ້າງບ້ານເຮືອນຊານເນາະພີ່ນ້ອງເນາະ. ໄປຊະເນາະ ມີແຕ່ວ່າທາງບໍ່ຊຽງກໍຊິໄດ້ລ່ຳລາໄປກ່ອນເນາະ ດຽວພົບພໍ້ກັນໃນຄລິບໜ້າ. ພຸ້ນແຫຼະ ຍ່າງເມືອທາງເຮືອນນ້ອງໄມ້ນ້ອງທາຍພຸ້ນແຫຼະພີ່ນ້ອງເນາະ ພົບເຈີກັນຢູ່ພຸ້ນຕໍ່ອີກເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ. ປາດເນາະ ເປັນໄມ້ເປັນຟືນເປັນດົວເນາະ ເຂົາເຈົ້າຫາໄວ້ຈຸ ໂອ້ຍ ອີໂດນີ້.